ສະບາຍດີຕອນເຊົ້າທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອູລົງສານ. ເອົາ ເບິ່ງອໍໂຕ້ເດີ ດຽວນີ້ອໍໂຕ້ຍ່າງເຮັດວຽກບໍ່ຢູ່ບໍ່ເຊົາ ເບິ່ງແມ. ອໍໂຕ້ຈັບອັນປັດຂີ້ຝຸ່ນ. ເກັ່ງ ເກັ່ງນີ້ເນາະ. ດຳກະຢ່າເນາະ ສຸຂະພາບດີແລ້ວກະຢ່າເນາະ. ເອີນະ ບາຍບາຍ ເອີ ບາຍບາຍແມ່ຕູ້ໄວ້ພຸ້ນນະ ເອີ ບາຍບາຍພຸ້ນນະ ເອີ ບາຍບາຍອີກ. ນີ້ທຸກຄົນ ຍ່າງເປັນລະ ເອົ້າ ພໍ່ຕູ້ຊິເມືອແລ້ວ. ເອີ ພໍ່ຕູ້ຊິເມືອແລ້ວນີ້. ຫຼີກເດີ ຫຼີກພໍ່ຕູ້ເດີ. ເອົາ ພໍ່ຕູ້ຊິເມືອແລ້ວບັດນີ້ນະ ຈ້ອຍຊິເມືອແລ້ວ. ເອີນະແມ່ ບາຍບາຍແມ່ ມາ ເອີນະແມ່ ເອີນະແມ່. ໂອ້ ອໍໂຕ້ຊິບາຍບາຍ. ໂອ້ ອໍໂຕ້ນີ້ເນາະ ພຸ້ນນະ ເອົາຟ້ອນອີກ ພຸ້ນນະແມ່ເອີຍ ວ່າໄງ ບາຍບາຍພໍ່ຕູ້ໄວ້. ໂອ້ ຢ່າໄປເຄີຫຼາຍ ເຈົ້າເອົາລະເສື້ອກັນໜາວເຈົ້າ ເນາະ ເອົາລະ ໃສ່ຊາກເອົາບໍ່? ຢ່າເດີ ຢ່າໄປໃກ້ເດີ ເອົາ. ໂອ້ຍ ບາຍບາຍຫວາ ບາຍບາຍກ່ອນ ບາຍບາຍກ່ອນ ເອີ ບາຍບາຍພໍ່ຕູ້. ໂອ້ຍ ບາຍບາຍກະເປັນເລີຍພຸ້ນນະ. ໂອ້ຍ ຊ່າງແທ້ຫວາ ໂອ້ຍ ຍ່າງຈົນເມື່ອຍແລ້ວເນາະ ຍ່າງຈົນເມື່ອຍແລ້ວ. ໂອ້ຍ ຕ້ອງລຸກຂຶ້ນ ລຸກຂຶ້ນ ລຸກຂຶ້ນ ເອີ ລຸກຂຶ້ນ ລຸກຂຶ້ນ ເອີ ປັດກົ້ນແດ່. ບາຍບາຍກ່ອນ ບາຍບາຍ ເອີ ຟ້ອນແດ່ ຟ້ອນແດ່ ເອີ. ໃສ່ເກີບໄດ້ທຸກຄົນເດ້ ເພິ່ນຊິມີເກີບຮຽນຍ່າງຂອງເພິ່ນ ອູຊື້ມາຕອນນັ້ນອະ ຊື້ໄດ້ດົນລະ ເອີ ເອົາລອງເພັດນະ. ນີ້ທຸກຄົນ ຊັ້ນວາງເຄື່ອງຄັກໆ. ນີ້ມື້ຄືນນ້ອງອູຈັດອັນນີ້ໄວ້ ໄດ້ອັນນີ້ມາໃໝ່ແດ່ ແຕ່ກ່ອນບໍ່ມີອັນນີ້. ເອີ ອີ່ພໍ່ໄປລ້າງລົດຫວາ? ນີ້ທຸກຄົນ ນ້ອງອູໄດ້ຊັ້ນອັນນີ້ມາໃໝ່ ນ້ອງອູກໍຈັດມື້ຄືນນີ້ໄວ້ນີ້. ອັນນີ້ແມ່ນຊັ້ນນ້າເຂີຍເຮັດໃຫ້ທຸກຄົນ. ອັນນີ້ກໍຊິເອົາມານັ້ນ ມາຂາຍເຄື່ອງຢູ່ນີ້. ອ້າວ ເຮີ ແທ້ ປະຕູຈິເມືອແລ້ວ. ເອີ ອໍໂຕ້ນີ້ເຮັດວຽກບໍ່ຢູ່ບໍ່ເຊົາເນາະ. ເອົາ ຄ່ອຍໆ ຄ່ອຍໆ ເອີ ລຸກຂຶ້ນ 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 ຂຶ້ນເດີ ລຸກຂຶ້ນ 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 ລຸກຂຶ້ນ. ບໍ່ນັ່ງ ບໍ່ນັ່ງ ນີ້ຢາກນັ່ງເປື້ອນແລ້ວເດ້ນີ້ນະ. ລຸກຂຶ້ນ ເອີ. ຢ່າໄປດຶງໃຫ້ແມ່ເດີ ຢ່າໄປດຶງໃຫ້ແມ່ເດີ. ໄປ. ຍ່າງມາ ໂອ້ ເອົາລຸກຂຶ້ນ ແອກ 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 ແອກ. ໄປ. ໂອ້ຍ ມາ ໂອ້ຍ ລຸກຂຶ້ນ ສູ້ໆ ເອີ ໂອເຄ. ພຸ້ນນະແມ່ ເພງມາແລ້ວ ຟ້ອນແມ່. ພຸ້ນນະ ເພິ່ນຟ້ອນເພງມາພຸ້ນ. ອ່ະ ຟ້ອນເບິ່ງດູ. ໂອ້ ຈັ່ງເດ້. ພໍດີສົ່ງພໍ່ຈ້ອຍເມືອບ້ານ ແລ້ວກໍພາກັນມາຂົນສົ່ງຢູ່ບ້ານຊຽງໝີທຸກຄົນ. ມາກັບຕົ້ນຕານມີນານີ້ ມື້ນີ້ເພິ່ນເອົາເຄື່ອງມາສົ່ງເດີນີ້. ເອົາລົດຕົ້ນຕານມາ ທີແລກວ່າຊິເອົາລົດອັນນັ້ນມາ ແຕ່ວ່າຕົ້ນຕານວ່າເອົາລົດຕົ້ນຕານມາດີກວ່າວ່າຊັ້ນ ຢ້ານລົດຮອນໄດມັນມາຍາກ. ນີ້ ເອົາມາສົ່ງລະ. ໂອ້ ເຮັດເດີ ໂສ້ຂາດ. ຈັບໄວ້ກ່ອນ ດຽວເບິ່ງເຄື່ອງກ່ອນ. ຢູ່ແຂວງອື່ນເຂົາເປີດໝົດແລ້ວຫວາ? ບໍ່ອ້າຍ ຢູ່ແຂວງອື່ນເຂົາເປີດໝົດແລ້ວຫວາ? ເອີ ຢູ່ຕົວເມືອງ ສ່ວນຫຼາຍຢູ່ຕົວເມືອງນ້ອຍເຂົາເປີດແລ້ວ. ເອີ ເພາະວ່າຢູ່ເມືອງນີ້ເຂົາຍັງບໍ່ໄດ້ມາເຄື່ອງຊິ ແລ້ວເຂົາເປີດວັນທີ 1 ມາແລ້ວ. ຕົວນີ້ມັນເອົາມາກໍ່ຢູ່ຂ້າງໆນີ້ ຕົວນີ້. ແມ່ນ. ມີຈັກຊັ້ນນີ້ຫຼໍ? ນັບເອົາຫຼໍ? ນັບຮູມັນ. ຕ່ຳໂພດ ຕ່ຳໂພດ. ເອີ ເຈັດ ເອົາເຈັດເອົາ ໜຶ່ງ ເຈັດ ເອົາເຈັດເອົາ ພໍດີນະ ເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອີ ແມ່ນລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົ້າ ຕ່ຳໂພດບໍ່ວະ? ຕ່ຳ ເອົາຂຶ້ນອີກ ເອົາຂຶ້ນອີກ ລອງພີ້ ແປດ ເກົ້າ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອີ ໂອເຄ ພໍດີ. ບັງທາງນີ້ເນາະ ເຂົາເຈີລະ ເອີ. ເຮົາຖູຮ້ານແລ້ວໆ ຮຽບຮ້ອຍ ເຮົາຈັ່ງຄ່ອຍເມືອເນາະ. ກິນເຂົ້າປຽກຂີ້ຝຸ່ນກ່ອນຈັ່ງເມືອ. ລະວັງກ່ອນ. ຕົວຍາວນີ້ອັນ ຈັບຄ່ອຍກັນເດີ ຄ່ອຍກັນໄປນີ້ ຈັບທັບກັນໄປເລື້ອຍໆ ຄ່ອຍກັນ. ແລ້ວສ່ວນອັນໂຕຮຽນລະບົບອັນເດເດ ຮຽນມື້ນີ້ເລີຍຫວາ ຫຼືວ່າມື້ໜ້າຈັ່ງຊິມາຮຽນອີກ? ໂອ້ ຫົວໜ້າສົມບໍ່ໄດ້ເທຣນໃຫ້ຈຸນ້ອງຫວາ? ເທຣນຢູ່ ແຕ່ວ່າໄດ້ຍິນວ່າຊິອັນ ວ່າພວກເຈົ້າຊິມາເຮັດໃຫ້ອີກ ບໍ່ໄດ້ມານະ. ໂອ້ ເພາະວ່າຊ່ວງນີ້ບໍ່ມີເວລານີ້ ເລື່ອງ ໂອ້. ແລ້ວພວກເສື້ອພະນັກງານເດ ມີຢູ່ຫວາ? ວ່າ ດຽວແປງເຄື່ອງໃສ່ກ່ອນ ມາ ຖ້າຍາຍເຊົ້າກໍບໍ່ໄດ້ອອກເທື່ອ. ນີ້ ປະກອບໂຕະເດີ ນີ້ ເອີ ກະແທກກ່ອນເນາະ. ແລ້ວໂຕທີ່ມັນເຫຼືອເດອ້າຍ? ໂຕນີ້ກໍແມ່ນຖືກຢູ່ບໍ່? ບໍ່ຖືກຕິນີ້? ຕົວທີ່ເຫຼືອເຮົາກໍຄ່ອຍກັນໄປ ຄ່ອຍກັນໄປ ຄ່ອຍຕາມມັນ. ແລ້ວຕົວນັ້ນຢູ່ຕົວນັ້ນກໍໄດ້ເນາະ. ມັນບໍ່ແໜ້ນເດ້ເຮັດອັນນັ້ນ ແຕ່ການຄ່ອຍຊິມັນຄຶ່ງກັນໄປຄຶ່ງກັນມາເດ້ລໍ. ມັນລຽງໄປ ລຽງໄປເດີ. ເອີ ແມ່ນ ກັບປີ້ງກັບຄືນລໍ. ໂປກໝົດ. ຊອກສີມາທາອີກ. ໂອ້ ມັນໂປກວ່ານີ້. ເອົານອນຍາວໄວ້. ຮະ? ຫຍັບເຂົ້າໃນອີກໜ້ອຍໜຶ່ງບໍ່? ໃຫ້ເອົາຕັ້ງມາວາງໄວ້ ບໍ່ເອົາຕັ້ງໄວ້ນອກນະ. ເອົາ ຫຍັບຕົວນີ້ເຂົ້າໃນອີກໜ້ອຍໜຶ່ງ ແລ້ວເຮົາເອົາຕັ້ງວາງໃຫ້ລູກຄ້າຍ່າງມາໄດ້ນະ. ໂອ້ ມັນຊິແຄບເນາະ ຕົວນີ້ຊິນ້ອງວາງນີ້ ມັນໃກ້ແລ້ວທຸກຄົນ ໃກ້ຊິແລ້ວລະ. ຫັນນັອດກ່ອນບັດນີ້. ຈັ່ງໃດເນາະ ມາຝາກເຄື່ອງບໍ່ເນາະ? ຝາກໄປໃສເນາະເຈົ້າ? ຝຶກໄວ້. ໂອ້ ຝາກໄປຊຽງຂວາງຫວາ? ສິນຄ້າແມ່ນຫຍັງເນາະ? ໂອ້ ແກ່ນຢາງພາລາຫວາ? ເອີ ສັ່ງກ່ອນເນາະ ຈັກໂລເນາະ? ເດີ ເດີ 10 ໂລວ່າຕິ. ຝຶກ ຝຶກ ຝຶກ. ແມ່ນເຈົ້າກໍເປັນກະຝາກໄວ້ເດີເນາະ ຝາກຄົນເນາະ. ນີ້ທຸກຄົນ ປະມານນີ້ເນາະ ຂົນສົ່ງເຮົາ. ອັນນີ້ກໍຈະເປັນໜ້າເຄົາເຕີບ່ອນພວກເຮົາແບບຮັບມາເດີ. ແຕ່ວ່າອັນນີ້ເຂົາຈະໂປກມາ ຕ້ອງໄດ້ເອົາເດີມາທາສີ ສະເປມາສີດໃສ່ ແລ້ວກະປະມານນີ້ເນາະທຸກຄົນເນາະ. ນີ້ເຮົາມາຕົບແຕ່ງຮ້ານກັບຕົ້ນຕານ. ສ່ວນອັນນີ້ຈະເປັນຕັ້ງລູກຄ້າ ແຕ່ວ່າເອົາໄວ້ນີ້ກ່ອນ ເພາະຍັງບໍ່ທັນໄດ້ເປີດ. ຕອນນີ້ອີກ ເຂົາກຳລັງຊິແຈ້ງມາໃຫ້ເປີດມື້ໃດມື້ໃດເນາະ. ຕົ້ນຕານນີ້ແມ່ນຫຍັງຕົ້ນຕານ? ວ່າແທ້ເຂົາເຈົ້າປະກອບໄປເດີ ຮູ້ນອນເຫຼືອຫຼາຍໆ. ລູກຄ້າມັນຄົມຢູ່ເນາະ ຄົວໝົດເນາະ. ເກັບໄວ້ລໍ ອັນນັ້ນກໍໄດ້ ເກັບໄວ້. ປະມານນີ້ເນາະທຸກຄົນເນາະ. ດຽວອັນພວກອັນນີ້ກໍຊິເອົາເຂົ້າໄວ້ໃນຄືເກົ່າເນາະ. ນີ້ ປະມານນີ້ ທາງໃນຮ້ານກໍໄດ້. ເວລາເຂົາເຈົ້າມາຝາກເຄື່ອງ ເຮົາກໍຊິເອົາເຄື່ອງມາວາງໄວ້ທາງຫຼັງນີ້. ເອົາໄວ້ນີ້ເລີຍ ອັນນີ້ກໍໄວ້ນີ້ ເພາະວ່າຕ້ອງໄດ້ຕໍ່ສາຍໄຟ. ແລ້ວເນາະ ພາລະກິດເຮົາມື້ນີ້. ກຽມໃຫ້ບໍລິການລູກຄ້າລະ. ມີນາບໍ່ສະຜົມຫວາ? ຢາກສະຜົມຢູ່ຫວາ? ຮ້ານນັ້ນກໍມີເດ້ ມີສອງຮ້ານເດ້. ເອີ ໄປ ໄປກິນເຂົ້າໄປ. ໄປຊື້ເອີຍ. ມາກິນເຂົ້າປຽກ ແຕ່ວ່າຈະບໍ່ໄດ້ກິນໝາກເຜັດເລີຍ ບໍ່ຊື້ໝາກເຜັດເລີຍ. ນີ້ ເຮັດນ້ຳສົດທຳມະດາ. ມື້ເຊົ້ານີ້ກໍກິນເຂົ້າມາລະເດ້ ກິນເຂົ້າຖືກເວລາເດ້ດຽວນີ້. ບໍ່ຊັ້ນຊິເຈັບກະເພາະ. ແຕ່ວ່າເສັ້ນເຂົ້າປຽກກໍແຊບຢູ່ເນາະ ນັ້ນດີ. ເຜັດເດີ ເຈັບກະເພາະເດີ. ເຜັດ ເຂົ້າເອງທຸກຄົນ. ເອີ ທຸກຄົນ ໂຮງຮຽນນີ້ກໍຂາດແຄນເດ້ນີ້ເນາະ. ໂຕະຕັ່ງອັນໃດກໍບໍ່ມີເດ້ໂຮງຮຽນນີ້ ບໍ່ນັ່ງເລີຍ. ມີຮົ່ມໄມ້. ເຫັນເຂົາປີ້ງຍ່າງແລ້ວຄິດເຫັນສະໄໝຕົວເອງຍັງນ້ອຍ ຄັກສຸດເລີຍຮົ່ມເລີຍນະ. ປີ້ງຍ່າງ ເຂົາປີ້ງຍ່າງ ຊີ້ນບໍ່ແກ່ໄດ້ຈອນເຖິງ. ບໍ່ແກ່ແລ້ວ ເພາະວ່າເອົາຊີ້ນນັ້ນຖ່ວງຢາງໄວ້ ບໍ່ໃຫ້ມັນຂຶ້ນສູງ. ຊ່ວງໜຶ່ງຄືເຫັນປິດຮ້ານ ໄປກ່ຽວເຂົ້າຫວາ? ດຽວເຮົາໄປປັ່ນເຂົ້າເນາະ. ຊ່ວງໜຶ່ງມາບໍ່ເຫັນວ່າຊິມາກິນເຂົ້າປຽກ ເອົ້າ ປິດຮ້ານ ບໍ່ໄດ້ກິນເຂົ້າປຽກ ໄດ້ພາກັນໄປກິນເຂົ້າຢູ່ກາງຄືນ. ບໍ່ມີໂອກາດຢູ່ນະ. ເດ ຊອກໃຫ້ພີ່ນ້ອງຢູ່ ພີ່ນ້ອງບໍ່ຢູ່ ແມ່ນເຮົາກັບໄປວຽກ ບາດນີ້ເຮົາມາຢູ່ກໍວຽກຫຼາຍ ມີໄຮ່ມີນາຫຼາຍ. ຕ້ອງໄດ້ໄປແກ້ໄຂ ໄປແກ້ໄຂມັນບໍ່ໄດ້. ເຈົ້າອັນກໍຢູ່ອັນຊຽງມີເລີຍວ່າບ້ານນະ? ແມ່ນລະ ຢູ່ນີ້ແຫຼະ. ໂອ້ ບຸນກິນຈຽງຢູ່ນີ້ ເຂົາຊິເຮັດວັນທີໃດນີ້? ວັນທີ 18 19 ແມ່ນ. ເອົ້າ ສ່ຳກັບລ່ອງຊານເລີຍຕົວະ. ແມ່ນ ອັນດຽວກັນນັ້ນແຫຼະ. ອັນດຽວກັນເລີຍເນາະ. ເອົາ ລະຂາຍເຄື່ອງນີ້ ເຂົາຄືຂາຍມື້ດຽວບາດນີ້? ຈັກວ່າ ລອງຂາຍດຽວນີ້ກໍໄດ້ກຳໄລເຂົາເທົ່ານັ້ນແຫຼະ. ບໍ່ ຄືວ່າເຫັນເຂົາເຈົ້າອັນໝາຍບ່ອນຊິຂາຍເຄື່ອງຢູ່ເນາະ. ນີ້ເອົາໝາຍ. ມື້ເຊົ້ານີ້ຈັກເຂົາປັກຫຼັກວ່າມື້ນີ້ຄືວ່າເຂົາມາປົກອອກໝົດ. ຂາຍເຄື່ອງບຸນກິນຈຽງເນາະ. ປົກກະຕິກໍໄປຫຼິ້ນຢູ່ລ່ອງຊານບໍ່? ໄປຢູ່ຫວາ? ໄປຢູ່ເນາະ. ຢູ່ລ່ອງຊານປະເທດໃຫຍ່ເດ້ເນາະ. ລ່ອງຊານແມ່ນໝົດເມືອງມາຮ່ວມກັນນັ້ນແຫຼະ ເນາະ. ນີ້ເປັນມີແຕ່ບ້ານ ມີແຕ່ສ່ວນຫຼາຍມີແຕ່ເດັກນ້ອຍເທົ່ານັ້ນ. ຜູ້ໃຫຍ່ກໍແມ່ນແຕ່ໄປລ່ອງຊານ ຫຼືວ່າໄປຊຽງຂວາງ ໄປ ອໍ ເນາະ. ຊຽງຂວາງແຮງໃຫຍ່ເນາະ ຊຽງຂວາງເນາະ. ເຄີຍໄປຢູ່ຊຽງຂວາງ ອູ້ ໃຫຍ່ແຮງ ຊຽງຂວາງນີ້ອັນດັບໜຶ່ງລາວເລີຍເນາະ. ແມ່ນລະ. ຈັກໜ້ອຍເດີ ຊຽງຂວາງ ແລ້ວກະຢູ່ວຽງແມ່ນຢູ່ໃສວະ? ຢູ່ວຽງນີ້ແມ່ນ ອາຈານຢູ່ໃສເອີ້ນ? ວຽງຈັນ ວຽງຈັນບໍ່ສຸດນີ້ນະ. ວຽງຈັນນີ້ແມ່ນເຂົາເອີ້ນສຳເກດເນາະ. ແມ່ນລະ. ສຳເກດກໍເຄີຍໄປ ໂອ້ ໃຫຍ່ຫຼາຍ ສຳເກດກໍໄດ້. ສະໄໝຮຽນໜັງສືໄປນຳໝູ່ ໄປບຸນ ເອີ ບໍ່ໄດ້ໄປແລ້ວ. ບຸນກິນຈຽງຢູ່ອັນລ່ອງຊານກໍບໍ່ໄດ້ໄປ ໄປມື້ດຽວ ເຫຼືອນັ້ນກໍບໍ່ໄດ້ໄປ. ພວກນ້ອງຢູ່ລ່ອງຊານຕິ? ແມ່ນ ຢູ່ລ່ອງຊານ. ທຸກຄົນ ເດີນທາງກັບໄປເດີ ບັດນີ້ເດີ ມາຕົບແຕ່ງຮ້ານເດີ ລຽບຮ້ອຍແລ້ວກະລໍຖ້າແຕ່ມື້ເຂົາເຈົ້າບອກວ່າ ມາເປີດຮ້ານເດີ ມາເປີດຂົນສົ່ງເດີ ແລ້ວກະຊິໄດ້ມາເປີດແລ້ວທຸກຄົນ. ບໍ່ຮູ້ວ່າມື້ໃດເນາະ. ໂອ້ ງາມອັນນີ້ ສາວຄູຍັງມາຊ້ອນຂະໜາດນີ້ ດັງໂຄ້ງເນາະ. ເອື້ອຍວ່າເຮັດໂຄ້ງແຕ່ພຸ້ນ ຢູ່ນີ້ບໍ່ເຫັນນັ້ນຈັກອັນ. ໂອ້ ຮ້ານນີ້ກໍຮ້ານເຍີະເນາະ ຂາຍເຄື່ອງ ແຕ່ວ່າກັນຍອງຂີ້ຝຸ່ນນະກະ. ລົດອັນນີ້ເຈີລົດຕິດ ໄປກອບຢູ່ນີ້ຕະຫຼອດຫັ້ນນະ ບໍ່ດີຕໍ່ສຸຂະພາບເລີຍກໍເນາະ. ຈັກປອດຈັກອີ່ຫຍັງເນາະ ສະສົມຢູ່ຫັ້ນແຫຼະ. ປອດແທ້ກໍ. ເມືອງຮົ່ມຂຶ້ນໄປນີ້ຫວາ? ເມືອງຮົ່ມຂຶ້ນໄປນີ້ 13 ຫຼັກກໍຮອດແລ້ວກໍ 13 ຫຼັກກໍຮອດເມືອງຮົ່ມແລ້ວ ໜ້ອຍດຽວກໍຮອດແລ້ວ. ໄກໆເນາະ ໄກໆເນາະ. ຂຶ້ນພູງິ້ວລົງພູງິ້ວ ປະມານນີ້ແຫຼະທຸກຄົນ ເຮັດໄປຊັ້ນລະທຸກຄົນ ບໍ່ເໜືອບາບກໍແຮງ ເຮັດໄປ. ມື້ນີ້ກໍເຄິກເວລາເຮັດໂຕະໄປອີກໜຶ່ງມື້. ໂອ້ ເບິ່ງຝຸ່ນ ເບິ່ງກໍບໍ່ໄດ້ລໍ ເສັ້ນທາງນີ້. ລະວັງເດີ ຕົກຮ່ອງເດີ ລໍເດີ ພວກອີເຕືອນລົງນີ້ເທື່ອໜຶ່ງກໍລົງນີ້ເລີຍ. ແມ່ນລະ. ມັນເຂົາຖ່າຍທອດສົດກັນວ່າຊັ້ນ. ມັນບໍ່ເຫັນທາງເນາະ. ລາວເມົາ ເມົາເດ້. ທາງມັນກະໂຄ້ງເດ້ເນາະ. ຄ່ອຍໄປເອົາ. ຄ່ອຍໄປເອົາເຮົານະ ກິນໝາກກະທັນຂີ້ໝູເພິ່ນນຳທາງ. ຖ້າໂຕ້ຍມາທຸກຄົນ ແຕ່ວ່າວັນທີ 9 ທີ 10 ນີ້ກໍເລີ່ມຊອກເຄື່ອງອະໄດ ກຽມເຄື່ອງໄປຂາຍບຸນແລ້ວທຸກຄົນ. ຈັກຊິໄປຊອກໝາກມ່ວງທາງໃດ ສັ່ງເຂົາເຈົ້າເອົາມາເຮີໝາກມ່ວງ. ບ້ານເຮົາ. ໂອ້ຍ ຕາຍ ແພ້ຂີ້ຝຸ່ນ. ໃຫ້ເຂົາເຈົ້າໄປກ່ອນ. ປ້າ ບໍ່ເຫັນເດີເລີຍ. ມື້ອັນຂີ່ມາແຕ່ວຽງອັນນັ້ນແຫຼະ ແຖວນີ້ແຫຼະ. ໄອ້ຕຸ້ຍມາ. ລົດພັດເປັນລົດອັນນັ້ນເນາະ. ລົດຮຸນໄດ. ເປັນລົດຮຸນໄດຊ້າແຫຼະ ເສື້ອຊິຮອດ. ຫົວສັ່ນຫົວປວດ. ເອື້ອຍກັບໄອ້ຕຸ້ຍຊື້ເຄື່ອງຄັ້ງແລກມາ ນີ້ກໍອໍໂຕ້ມານຳກັນນັ້ນ ປ້າ ຂາຍແຕ່ມື້ນັ້ນອໍໂຕ້ຮູ້ຄວາມ ນອນສຸດທາງເລີຍອໍໂຕ້ຫັ້ນນະ ມື່ນຕາແລ້ວກໍຫຼັບ ມື່ນຕາແລ້ວກໍຫຼັບ. ສຽງໄປລົດຈົນຍາວ. ສະພາບຍັງມອມແມມຢູ່ແຫຼະ ເມືອເບິ່ງນີ້ ດຽວເອົາໄປອາບນ້ຳກ່ອນ ຊັກເຄື່ອງໃຫ້ອໍໂຕ້ຂອງກ່ອນມື້ນີ້. ເຮັດໄປຊັ້ນລະທຸກຄົນ ໃຜກໍປ່ອຍເວລາວ່າງຖິ້ມລະລະ. ຄວາມຈິງລາວບໍ່ມີເວລາວ່າງເລີຍ. ຫາເງິນພໍໄດ້ຈັບໄດ້ຈ່າຍ. ຕັ້ງແຕ່ເຮັດໂຕະຫີນມານີ້ໄດ້ຂາຍຈັກຊຸດລະມີນາ? 26. 26 ຊຸດລະ. ກັບທີ 27 ກັບຊຸດທີ່ມານີ້ແຫຼະ. 2 ເດືອນເນາະ ໄດ້ຢູ່ 20 ປາຍຊຸດທຸກຄົນ. ຄືເວລາເລີຍ ເຮົາເປີດກິດຈະການໃໝ່ເດ້. ນີ້ເຂົາຮ້ອນຫີນຮ້ອນຊາຍໃຊ່ບໍ່? ບໍ່ ຮູ້ຈັກຄັນນີ້ເນາະ ຕິດຕົ້ນແທ້. ມັນແຮ່ງເດັກນ້ອຍ ແຮ່ງແຕ່ອີ່ຕົນຂະໜາດ. ເມື່ອເຮົາມາເຈໜ້າເຈຫຼັງແລ້ວເນາະ. ເຮັດໃດເດ້ ບໍ່ມີລົດຂີ່. ຮອດເໜືອພຸ້ນເນາະ. ບໍ່ກໍຍາວ ຕິດໄປ ລົດຕິດໄຂ່. ທາງນີ້ກໍເປັນປ່າໜໍ່ທຸກຄົນເນາະ ປ່າໜໍ່ອ້ອມສຸດທາງ. ອັນນີ້ເປັນໜໍ່ເດີ ອັນນີ້ໜໍ່ໄມ້ຮົກຕິ ອັນນີ້. ເດີທຸກຄົນເດີ ລາທຸກຄົນໄປກ່ອນ ສຳລັບວິດີໂອນີ້ນະ. ຖ້າໄປມັກຄລິບນີ້ ຢ່າລືມກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ເດີ. ບາຍບາຍ.